ທີ່ສະພາປະຊາຊົນແຂວງຈຳປາສັກຈັດພິທີຕັກບາດແດ່ພະສົງ 11 ອົງ, ບາສີສູ່ຂວັນ ແລະ ງານລ້ຽງສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ເນື່ອງໃນໂອກາດຂຶ້ນຫໍປະຊຸມຫຼັງໃໝ່. ເນື່ອງໃນໂອກາດພິທີຂຶ້ນຫໍປະຊຸມຫຼັງໃໝ່ຂອງສະພາປະຊາຊົນແຂວງຈຳປາສັກ ໃນວັນທີ 8 ເມສານີ້ ໄດ້ຈັດພິທີທາງສາສະໜາ ແລະ ພິທີຕາມຮີດຄອງປະເພນີລາວຢ່າງຄົບຖ້ວນ ເພື່ອຄວາມເປັນສິລິມົງຄຸນ ແລະ ສືບສານຄຸນຄ່າທາງດ້ານວັດທະນະທຳອັນດີງາມ, ພ້ອມທັງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569. ພາຍໃນພິທີໄດ້ຈັດຂຶ້ນຢ່າງສົມບູນຕາມຮີດຄອງປະເພນີ, ໂດຍມີການຕັກບາດແດ່ພະສົງ 11 ອົງ ເພື່ອສະສົມບຸນກຸສົນ ແລະ ອຸທິດສ່ວນກຸສົນ, ພ້ອມທັງຈັດພິທີບາສີສູ່ຂວັນທີ່ເປັນເອກະລັກສຳຄັນຂອງຊາວລາວ ເພື່ອອວຍພອນໃຫ້ຄວາມເປັນສິລິມົງຄຸນເກີດຂຶ້ນແກ່ຄະນະນຳ ແລະ ພະນັກງານທຸກຄົນ, ໃຫ້ມີຄວາມສຸກສະຫວັດດີ, ໂຊກລາບ ແລະ ຄວາມສຳເລັດໃນປີໃໝ່. ພິທີດັ່ງກ່າວໄດ້ຮັບກຽດຈາກພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ, ທ່ານ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງພ້ອມຄະນະ, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງ ເຂົ້າຮ່ວມ ພ້ອມດ້ວຍການນຳຂອງແຂວງ, ນະຄອນ, ເມືອງ ແລະ ພະນັກງານຈາກຫຼາຍພາກສ່ວນເຂົ້າຮ່ວມຢ່າງຄຶກຄື້ນ. ເຊິ່ງພາຍຫຼັງຈາກພິທີທາງສາສະໜາກໍໄດ້ມີການຈັດງານສະເຫຼີມສະຫຼອງປີໃໝ່ຢ່າງຄຶກຄື້ນ ໃນບັນຍາກາດທີ່ອົບອຸ່ນ ແລະ ເປັນກັນເອງ, ມີການພົວພັນທາງດ້ານວັດທະນະທຳ, ການສະແດງສິລະປະ ແລະ ການງານລ້ຽງສັງສັນ, ສະທ້ອນໃຫ້ເຫັນເຖິງຄວາມສາມັກຄີ ແລະ ຄວາມຮັກແພງ, ຄວາມເປັນຈິດໜຶ່ງໃຈດຽວຮ່ວມກັນຂອງຄະນະນຳ ແລະ ພະນັກງານ ໃນການອະນຸລັກ ແລະ ສືບສານຮີດຄອງປະເພນີລາວໃຫ້ຄົງຢູ່ສືບໄປ.